ແລ້ວໆ ພວກຂ້ອຍກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວຈ້າ. ກະກະວ່າຊິອາບນ້ຳ ແລ້ວກະຊິນອນເວັນລະໄດ໋ນີ້, ແຕ່ວ່າພໍ່ບ້ານຫັ້ນຍ່າງມາບອກວ່າ ຂ້ອຍຢາກກິນເຂົ້າວ່າຊັ້ນ. ນັ້ນໝາຍຄວາມວ່າພິທີນອນເວັນຂອງຂ້ອຍໃນມື້ນີ້ກໍຄືຖືກຍົກເລີກໄປແບບອັດຕະໂນມັດ. ຊັ້ນກໍບໍ່ເປັນຫຍັງ, ມື້ອື່ນຄ່ອຍນອນກໍໄດ້, ສ່ຳວ່ານອນເວັນຊື່ໆ. ເມນູທີ່ຈະເຮັດໃນຕອນນີ້ກໍຄືເປັນເມນູງ່າຍໆ, ເປັນເມນູສະບັບຂອງຄົນຂີ້ຄ້ານຫັ້ນນາ. ມັນຈະເປັນເມນູອີ່ຫຍັງໄປບໍ່ໄດ້ນອກຈາກລວກຜັກຈຸແຈ່ວ. ຜັກທີ່ເກັບມາຈາກສວນໃໝ່ໆ ຈັ່ງຊີ້ ລ້າງນ້ຳທຳຄວາມສະອາດ. ເບິ່ງຍອດຜັກໜາມຂ້ອຍແມ່ ອວບໆ ຕຸຍໆ ງາມໆ ແຮງ. ເບິ່ງຄືຈັ່ງຜັກໜາມທີ່ພວກຂ້ອຍເກັບມາຄືວ່າໜ້ອຍແມ່ນບໍ່? ອັນທີ່ຈິງພວກຂ້ອຍແບ່ງໄປໃຫ້ພໍ່ປູ່ແມ່ຍ່າແດ່ແລ້ວ. ຢູ່ນຳກັນແຕ່ສອງຄົນ ກິນໜ້ອຍເອົາ, ກິນຫຼາຍຈັກໜ້ອຍຊິຕຸຍ. ແຕ່ວ່າຕອນນີ້ຂ້ອຍກໍຕຸຍໄລຍະທີສີ່ແລ້ວໄດ໋ລະ. ຫຼັງຈາກທີ່ຖ້າໝໍ້ລວກຜັກຫັ້ນຟົດ ກໍຊິມາກິນໝາກສະຕໍເບີຣີຮອງທ້ອງກ່ອນແລ້ວ. ມື້ກີ້ນີ້ກໍຄືຫິວນອນ, ແຕ່ວ່າຕອນນີ້ກໍຄືຫິວເຂົ້າ. ລົດຊາດໝາກສະຕໍເບີຣີກໍຄືຫວານຊ່ຳດີຂະໜາດເລີຍ. ແຊ່ຕູ້ເຢັນເຢັນໆ ແລ້ວເອົາມາກິນມີແຮງຄັກ. ຂ້ອຍຄິດວ່າຊິລອງລວກໃບຜັກທຽມນີ້ກິນລອງເບິ່ງວ່າລົດຊາດມັນຈະເປັນແນວໃດ. ລົດຊາດມັນຊິເຜັດບໍ່ເນາະເນາະ ໃບຜັກທຽມເນາະ, ແຕ່ກໍບໍ່ຮູ້ແຫຼະ. ແບບນີ້ຕ້ອງລອງເບິ່ງ, ແຕ່ຖ້າຫາກວ່າບໍ່ລອງແມ່ກໍຊິບໍ່ຮູ້ເດ້ລະ. ມ້ວນເປັນກໍເປັນກໍແບບນີ້ ແລ້ວກໍເອົາລົງໄປລວກກັນເລີຍ. ພໍແຕ່ເອົາລົງໝໍ້ວ່າຊັ້ນ ໝ້າຍອອກໝົດ ອັນທີ່ເຮັດເປັນກໍຫັ້ນນະ. ຕົ້ມໄປບໍ່ດົນປານໃດ ກໍຄືສຸກເປັນທີ່ຮຽບຮ້ອຍແລ້ວ. ຜັກທີ່ຕົ້ມນະ ເປັນແນວໃດ ໜ້າແຊບບໍ່ຈ້າ? ຜັກໜາມປົ່ງໃໝ່ໆ ຈັ່ງຊີ້ມາລວກແບບນີ້ ຄືຊິຫວານຊິກອບດີແທ້ເນາະ. ສ່ວນວ່າອັນນີ້ກໍຈະເປັນໃບກະທຽມທີ່ຂ້ອຍເອົາລົງໄປລວກ, ຕັ້ງວ່າແມ່ນຍຸງພັນກັນປານວ່າຜົມ. ເຮົາຊິບໍ່ເວົ້າຄຳຫຍາບເປັນເດັດຂາດ. ລວກຜັກຂອງເຮົາໃນມື້ນີ້ກໍຄືຈະກິນກັບຊອດໂຄຊູຈັງ. ທີແລກໆ ຂ້ອຍກໍບໍ່ໄດ້ມັກໄດ໋ຊອດອັນນີ້ນະ, ແຕ່ວ່າຢູ່ໄປຢູ່ມາຈຳໃຈກິນ ແມ່ກໍເລີຍວ່າແຊບເສີຍ. ແຕ່ວ່າແຊບອີ່ຫຼີໄດ໋, ຜັກໜາມລວກນີ້ນະແຊບອີ່ຫຼີ. ຊີມໄປຊີມມາຈົນວ່າຢຸດຊີມບໍ່ໄດ້ເລີຍນະ, ຈົນໄດ້ເອີ້ນພໍ່ບ້ານຫັ້ນມາຊີມນຳກັນ. ເບິ່ງ ຊິລອງເອົາໃບກະທຽມຫັ້ນໃຫ້ພໍ່ບ້ານຂ້ອຍຊີມລອງເບິ່ງວ່າລົດຊາດຫັ້ນຊິເປັນແນວໃດ. ຢ່າງໜ້ອຍໆ ຖ້າຫາກວ່າລົດຊາດມັນເຜັດ ຂ້ອຍກໍຈັ່ງຊິບໍ່ໄດ້ກິນ. ແຕ່ວ່າພໍ່ບ້ານຂ້ອຍບອກວ່າຫວານໄດ໋ລະ, ລົດຊາດມັນຫວານຄືກັບໃບຜັກບົ່ວເລີຍວ່າຊັ້ນ. ແຕ່ວ່າລົດຊາດກໍຫວານແທ້ທຸກຄົນ, ແຊບໆ ແໝ ຫອມ. ເອົາເປັນວ່າລອງເບິ່ງເດີ, ແຊບແທ້ໃດ໋. ແຕ່ວ່າ EP ກ່ອນນີ້ມີໃຜວ່າເປັນຄົນບອກວ່າຄົນເກົາຫຼີເຂົາຈະບໍ່ກິນໃບກະທຽມວະ? ເນື່ອງຈາກຂີ້ຄ້ານຫັ້ນນາ, ພໍ່ບ້ານຂ້ອຍກໍເລີຍສັ່ງຂອງກິນແຕ່ນອກເຮືອນໃຫ້ມາກິນ. ເມນູທີ່ຂ້ອຍມັກກິນທີ່ສຸດ ອັນນີ້ກໍຄືຈຳປົງ. ມາເກົາຫຼີຕ້ອງລອງເດີເມນູນີ້. ແລະ ອັນນີ້ກໍຈະເປັນໝູຊຸບແປ້ງທອດ ກິນກັບຊອດໂຕນີ້ກໍຄືສົ້ມໆ ຫວານໆ. ສ່ວນເມນູທີ່ໂອປ້ານາງກິນກໍຄືເຂົາເຈົ້າເອີ້ນວ່າຈາຈັງມຽນ ຫຼື ເຂົາເຈົ້າເອີ້ນສັ້ນໆ ກໍຄືໝີ່ດຳ. ອັນນີ້ກໍຈະເປັນອາຫານຕອນສວຍຂອງພວກຂ້ອຍ, ລວບລວມທັງໝົດກໍຈະປະມານນີ້ເລີຍຈ້າ. ກິນເຂົ້ານຳກັນມາເດີທຸກຄົນ.